ເປັນພິທີມອບລາງວັນຜູ້ຊະນະໃນກິດຈະກຳສະເຫຼີມສະຫຼອງວັນສິ່ງແວດລ້ອມແຫ່ງຊາດ ແລະ ວັນສິ່ງແວດລ້ອມໂລກ. ໃນພິທີມອບຮັບລາງວັນຜູ້ຊະນະໃນກິດຈະກຳສະເຫຼີມສະຫຼອງວັນສິ່ງແວດລ້ອມແຫ່ງຊາດ ແລະ ສິ່ງແວດລ້ອມໂລກປະຈຳປີ 2025 ຈັດຂຶ້ນໂດຍບໍລິສັດພັນທະມິດທົດລອງ ແລະ ວິໄຈຈຳກັດ ຮ່ວມກັບກົມສິ່ງແວດລ້ອມ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ຈຸດປະສົງເພື່ອເປັນການປູກຈິດສຳນຶກໃຫ້ເຍົາວະຊົນລາວ, ນ້ອງນ້ອຍນັກຮຽນ ແລະ ຜູ້ເຂົ້າຮ່ວມທຸກເພດທຸກໄວ ໄດ້ຮູ້ເຖິງຄວາມສຳຄັນໃນການປົກປັກຮັກສາສິ່ງແວດລ້ອມໃຫ້ດີຂຶ້ນ. ກິດຈະກຳການປະກວດໃນຄັ້ງນີ້ແມ່ນມີສາມກິດຈະກຳ ແລະ ມີຫ້າລາງວັນ ປະກອບດ້ວຍ ກິດຈະກຳການແຕ້ມຮູບພາຍໃຕ້ຫົວຂໍ້ ຍຸຕິມົນລະພິດທາງພລາສຕິກໃນທົ່ວໂລກ, ຜູ້ຊະນະເລີດນັກຮຽນຊັ້ນປະຖົມປີທີ 1 ຫາ 3 ແມ່ນມີໜຶ່ງເນາະ, ນັ້ນກໍຄືໄດ້ແກ່ ນາງ ປາລະມີ ສີສົມສຸກ ຊັ້ນ ປ.3 ໂຮງຮຽນຮຸ່ງເຮືອງ ໄດ້ຮັບເງິນລາງວັນໄປ 1 ລ້ານກີບ. ສ່ວນວ່າລາງວັນທີສອງ ແມ່ນໄດ້ແກ່ ນາງ ພອນມະນີ ສູນດາລາ ຊັ້ນ ປ.3 ໂຮງຮຽນອັກສອນສະຫວັນ ໄດ້ຮັບເງິນລາງວັນໄປ 700,000 ກີບ ແລ້ວກໍລາງວັນທີສາມ ແມ່ນໄດ້ແກ່ ນາງ ມະຍຸລີ ພານຸວົງ ຊັ້ນ ປ.3 ໂຮງຮຽນອັກສອນສະຫວັນ ໄດ້ເງິນລາງວັນຈຳນວນ 500,000 ກີບ ແລະ ກໍຍັງໄດ້ຮັບເປັນລາງວັນຊົມເຊີຍອີກ 300,000 ກີບ ຈຳນວນສາມນ້ອງດ້ວຍກັນ. ຜູ້ຊະນະເລີດນັກຮຽນຊັ້ນປະຖົມປີທີ ກໍຄືປີທີ 4 ຫາປີທີ 5 ໄດ້ຮັບລາງວັນທີໜຶ່ງ ໄດ້ແກ່ ນາງ ອາລິສາ ວິລາວົງ ໂຮງຮຽນອັກສອນສະຫວັນ ໄດ້ເງິນລາງວັນຈຳນວນ 1 ລ້ານກີບ. ລາງວັນທີສອງ ໄດ້ແກ່ ທ້າວ ອະດິສັກ ແກ້ວຫາວົງ ຈາກໂຮງຮຽນຮຸ່ງອິດສະຫຼະພອນເງິນ ລາງວັນແມ່ນ 700,000 ກີບ. ແລ້ວກໍລາງວັນທີສາມ ແມ່ນໄດ້ແກ່ ນາງ ປາລະມີ ຫຼວງໄຊສົງຄາມ ໂຮງຮຽນຮຸ່ງເຮືອງ ໄດ້ເງິນລາງວັນໄປຈຳນວນ 500,000 ກີບ ແລ້ວກໍຍັງມີລາງວັນຊົມເຊີຍອີກ 300,000 ກີບ ຈຳນວນສາມນ້ອງດ້ວຍກັນ. ແລ້ວກໍສຳລັບກິດຈະກຳຖາມຕອບຜູ້ຊະນະເລີດຊັ້ນມັດທະຍົມປີທີ 5 ຫາປີທີ 7 ລາງວັນທີໜຶ່ງ ໄດ້ແກ່ ນາງ ເຈັນທິດາ ພັນທະວົງ ໂຮງຮຽນວິລະຖາວອນ ເງິນລາງວັນແມ່ນ 1 ລ້ານກີບ. ລາງວັນທີສອງ ໄດ້ແກ່ ທ້າວ ພິລະພົນ ພົນເສນາ ຈາກໂຮງຮຽນມັດທະຍົມສຶກສາສົມບູນປາດຖະໜາ ໄດ້ຮັບເງິນລາງວັນຈຳນວນ 700,000 ກີບ. ລາງວັນທີສາມ ໄດ້ແກ່ ນາງ ສອນມາລິນ ແກ້ວມົງຄຸນ ຈາກໂຮງຮຽນພອນສະຫວັນແຫ່ງຊາດ ເງິນລາງວັນແມ່ນ 500,000 ກີບ ແລະ ກໍຍັງມີລາງວັນຊົມເຊີຍອີກ 300,000 ກີບ ຈຳນວນສາມນ້ອງດ້ວຍກັນ. ແລະ ກໍສຳລັບຊັ້ນມັດທະຍົມປີທີ 1 ຫາປີທີ 4 ລາງວັນທີໜຶ່ງ ໄດ້ແກ່ ນາງ ສົມພະໄທ ແກ້ວແກ່ນຈັນ ຈາກໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໄດ້ຮັບເງິນລາງວັນ 1 ລ້ານກີບ. ລາງວັນທີສອງ ໄດ້ແກ່ ທ້າວ ສຸກມີໄຊ ພະໄທສົມບັດ ຈາກໂຮງຮຽນຈຸງເຕັກ ສະຫວັນນະເຂດ ຮັບເງິນລາງວັນ 700,000 ກີບ. ລາງວັນທີສາມ ໄດ້ແກ່ ນາງ ສຸກສະຫວັນ ຈັນທະກາລີ ຈາກໂຮງຮຽນມັດທະຍົມສົມບູນຈັນທາ ໄດ້ເງິນລາງວັນຈຳນວນ 500,000 ກີບ ແລະ ພ້ອມນັ້ນກໍຍັງມີລາງວັນຊົມເຊີຍຈຳນວນ 300,000 ກີບ ສາມນ້ອງດ້ວຍກັນ. ສ່ວນວ່າກິດຈະກຳປະກວດສ້າງວິດີໂອ ລາງວັນທີໜຶ່ງ ໄດ້ແກ່ ນາງ ພາວະດີ ພົມມະບຸດ ຈາກສະຖາບັນເຕັກໂນໂລຊີສຸດສະກະ ໄດ້ຮັບເງິນລາງວັນໄປຈຳນວນ 2,500,000 ກີບ. ລາງວັນທີສອງ ໄດ້ແກ່ ທ້າວ ທົງວ່າງ ຈາກມະຫາວິທະຍາໄລແຫ່ງຊາດ ຄະນະເສດຖະສາດ ແລະ ບໍລິຫານທຸລະກິດ ໄດ້ຮັບເງິນລາງວັນຈຳນວນ 1,500,000 ກີບ. ລາງວັນທີສາມ ໄດ້ແກ່ ນາງ ສີດາລັດ ວົງຄຳຈັນ ຈາກມະຫາວິທະຍາໄລແຫ່ງຊາດ ຄະນະນິຕິສາດ ແລະ ລັດຖະສາດ ໄດ້ຮັບເງິນລາງວັນໄປຈຳນວນ 1 ລ້ານກີບນັ້ນເອງ. ພ້ອມດຽວກັນນັ້ນ, ສຳລັບກິດຈະກຳໃນຄັ້ງນີ້ແມ່ນໄດ້ຈັດຂຶ້ນໃນວັນທີ 5 ມິຖຸນາ 2025 ຢູ່ທີ່ໂຮງຮຽນປາດຖະໜາບ້ານວັງຊາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແລະ ໃຫ້ກຽດເຂົ້າຮ່ວມເປັນປະທານໂດຍທ່ານ ເທວະຮັກ ພອນແກ້ວ ຮອງຫົວໜ້າກົມສິ່ງແວດລ້ອມ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ໂດຍມີທ່ານນາງ ນວນນິພາ ຮອງອຳນວຍການບໍລິສັດພັນທະມິດທົດລອງ ແລະ ວິໄຈຈຳກັດ, ທ່ານ ບຸນຕີ ສິດທິນົນທອງ ທີ່ປຶກສາສູງສຸດຂອງໂຮງຮຽນປາດຖະໜາ, ພ້ອມດ້ວຍແຂກທີ່ຖືກເຊີນ, ຄູອາຈານ, ພໍ່ແມ່ຜູ້ປົກຄອງ ແລະ ກໍນ້ອງນັກຮຽນ. ສ່ວນວ່າໃນຕອນທ້າຍຂອງພິທີກໍຍັງໄດ້ ຮ່ວມກັນປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະກໍວັນເດັກນ້ອຍສາກົນນຳຕື່ມອີກດ້ວຍ. ຖືວ່າເປັນອີກໜຶ່ງກິດຈະກຳທີ່ດີກັນເລີຍເນາະ, ຈັດຂຶ້ນພ້ອມກັນກັບວັນເດັກນ້ອຍສາກົນ ແລະກໍຍັງເປັນວັນສິ່ງແວດລ້ອມໂລກກັນອີກດ້ວຍ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງກິດຈະກຳພິເສດທີ່ໄດ້ສ້າງຄວາມປະທັບໃຈໃຫ້ແກ່ນ້ອງໆ ແລະກໍນ້ອງໆຫຼາຍຄົນກໍສາມາດຍາດລາງວັນມາໄດ້ໃນສຳລັບການສຶກສາໃນຄັ້ງນີ້ນັ້ນເອງ.